ນະ. ແຕ່ກ່ອນແທ້ກະລ້ຽງແບບຕາມທຳມະຊາດເນາະ ແລ້ວລູກມັນກະຈະບໍ່ເກີດຫຼາຍ ກະລູກບໍ່ເກີດຫຼາຍ ແລ້ວກະ ເຮົາລ້ຽງແນວໃດ? ລ້ຽງທຳມະຊາດ. ລ້ຽງທຳມະຊາດນີ້ມັນຈະປ່ອຍຕາມທຳມະຊາດ ແລ້ວກິນເອງເນາະ ກິນດ້ວຍຕົວເອງເນາະ. ບໍ່ໄດ້ເກືອມັນບໍ່? ກະເກືອ ແຕ່ວ່າມັນເກືອບໍ່ຄ່ອຍກິນອີ່ມປານໃດຫັ້ນແຫຼະ. ແລ້ວບັດນີ້ເວລາປະສົມພັນມັນເດ ແຕ່ກ່ອນ? ເວລາປະສົມພັນມັນກະປະສົມພັນກັນເອງເລີຍເນາະ ຢູ່ຕາມບ້ານນີ້ເນາະ ກະຖືວ່າເຮົາບໍ່ເຫັນເລີຍ ກະຖືວ່າເຮົາບໍ່ເຫັນມັນຖື ບໍ່ເຫັນມັນຖື ກະບໍ່ໄດ້ລູກຫຼາຍແມ່ນບໍ່ແຕ່ກ່ອນ? ເຈົ້າ ແມ່ນລະ. ໄດ້ລູກປະມານຈັກໂຕ? ລ້ຽງແນວ ກະໄດ້ສູງສຸດກະປະມານເຈັດໂຕ ແປດໂຕນີ້ເນາະ. ແຕ່ປັດຈຸບັນນີ້ເດ? ແຕ່ປັດຈຸບັນນີ້ມັນກະມີບາງແມ່ນີ້ກະມັນຈະເກີນເຕົ້ານົມຂອງມັນຄືໄດ້ 11 12 ໂຕ. ເຮົາເຮັດແນວໃດຈຶ່ງໄດ້ແນວນີ້? ກະທີ່ວ່າເຮົາຕ້ອງໄດ້ເລືອກເຊື້ອສາຍພໍ່ພັນແມ່ພັນຫັ້ນ. ການເລືອກພໍ່ພັນແມ່ພັນນີ້ມັນຈະເລືອກເບິ່ງໂຕທີ່ວ່າກິນຮ້າຍກິນດີເນາະ. ໂຕທີ່ວ່າເຮົາຊິເລືອກເອົາມາເປັນພໍ່ພັນແທ້ເນາະ ກະຊິເລືອກເອົາໂຕທີ່ວ່າສົມບູນດີ ກິນຮ້າຍ ແລ້ວກະມີເຊື້ອສາຍ ມີລູກຫຼາຍ. ກະຄືເນາະ ຄືໂຕນີ້ນະ ມັນຈະມີຮູບຮ່າງ ທີ່ວ່າຮູບຮ່າງໂຕໃຫຍ່ສູງເນາະ ມັນຈະເກີດລູກມາແລ້ວມັນລູກຈະໃຫຍ່ສູງ ມັນເຮົາລ້ຽງບໍ່ພໍເທົ່າໃດມື້ເທົ່າໃດວັນກະຊິຂາຍອອກໄດ້ແລ້ວ. ແລ້ວເຮົາຄວນປະໄວ້ໃຊ້ໄດ້ຈັກປີ ພໍ່ພັນແມ່ພັນມັນ? ພໍ່ພັນແມ່ພັນນີ້ໄດ້ປະມານ 2 ຫາ 3 ປີ ມັນກະຖືວ່າປ່ຽນໂຕໃໝ່ແລ້ວ. ແລ້ວເຮົາເອົາພໍ່ພັນອັນໂຕເກົ່າຫັ້ນບໍ່ ຫຼືວ່າເອົາມາແຕ່ບ່ອນອື່ນເພິ່ນມາປະສົມພັນ ຫຼືວ່າເອົາລູກມັນມາປະສົມ? ທຳມະດາເຮົາຈະເອົາມາແຕ່ບ່ອນອື່ນເນາະ ມັນຈຶ່ງແຂງແຮງດີເນາະ. ຈະເອົາເຊື້ອສາຍຂອງເຊື້ອສາຍດຽວກັນ ເຊິ່ງກັນແລ້ວມັນຈະບໍ່ຄ່ອຍສົມບູນດີເນາະ. ຜ່ານມາແລ້ວກະມີແຕ່ເອົາໂຕຜູ້ເນາະ ເຈົ້າ ເອົາໂຕຜູ້ມາແຕ່ບ່ອນອື່ນມາເຊິ່ງໝູຕົວເອງ.